ມາທຸກຄົນ ມື້ນີ້ຫຼານກັບອີ່ປ້າໄປທາງໃດເດ້ບາດນີ້? ຫຼານກັບອີ່ປ້າ ປ້າເອົາຫຼານອີກແລ້ວພີ່ນ້ອງ. ໄປທາງໃດເດ້ ຫົວກູດຫຍອງໆນີ້? ໄປລູກໄປ. ໄປທາງໃດມານີ້? ໄປ ໄປ ໄປລູກໄປ. ມັກແທ້ໆໄດ໋ ຖົບກໍບໍ່ມີ ເຂົາບໍ່ເອົາເກີບໃຫ້ເລີຍ ເຂົາກໍບໍ່ປະໃຫ້ຫຼານຂ້ອຍເລີຍ ເກີບກໍຍ່າງໂລດ ມັນບໍ່ເຈັບອັນນັ້ນດອກ ຕາມກາງເດີ່ນເນາະພີ່ນ້ອງ. ໃຜ ບໍ່ອີ່ພໍ່ ມາ ເອົາຂາມ ເອົາຂາມເນາະ ມາ ມາແມ່ອຸ້ມມາ. ຂຶ້ນ ອັນນີ້ຂຶ້ນເອົາບັກຂາມເນາະລຸງເນາະ. ໂອ້ຍ ໄປ ໄປພີ່ນ້ອງ ມາເອົາບັກຂາມນຳກັນ ເອົາບັກຂາມຝາກໃຫ້ນ້ອງສາວພີ່ນ້ອງເອີຍ. ເຂົາບໍ່ມີບັກຂາມ ເຂົາວ່າ ທາງບ້ານເຂົາ. ເອົາພຸ້ນລູກປະ ເພິ່ນເຫັນໝານ້ອຍ ອີ່ແມ່ຍັງບໍ່ໄດ້ເກີໄດ້ ໝາກະເອົາອີ່ເຂົ້າແລ້ວກະແລ່ນເຈ້ໄປນຳຄວາຍນຳ. ເຮັດໄປລູກໄປ ໄປ ໄປເອົາຜັກ ມາເບິ່ງຜັກຂະແຍງນີ້ງາມອີ່ເຂົ້າ ນີ້ມາເອົານີ້ມາລວຍນີ້ ເອົາ ຫອມນີ້ ນີ້ ເອົາໄວ້ລູກ ເອົາໄວ້ ໂອ້ຍ ຫອມເລີຍ ຫອມດີນີ້ ເຫັນບໍ່ລູກ ແຍງ ເຫັນບໍ່? ລະເອົາບໍ່? ໂອ້ ແຍງ ເອົາມາລູກ ໃຫ້ລຸງໄປ ໃຫ້ລຸງເບິ່ງໄປ ຫອມເດ້ ຜັກຂະແຍງເປັນດອກ ມັນກຳລັງເປັນດອກແຮງຫອມເນາະ. ຫາເດ້ ໄວ້ມື້ໃສ່ແກງໃໝ່ເນາະ ເນາະ. ໃບເຂົ້າຊິໄປໃສນີ້? ໃບເຂົ້າເກັບໃສ່ຖັງ ໂອ້ ເປັນເຮົາເກັບຜັກຂະແຍງໃສ່ຖັງ ເອົາອີ່ລຸງໄວ້ ເອົາມາແກງໃສ່ໃໝ່ເດີລຸງເດີ ວ່າຊີ້. ມື້ນີ້ໃບເຂົ້າຢູ່ກັບໃຜເອີຍ? ຢູ່ນຳອີ່ປ້າບໍ່? ຫົວກູດໆຫຍອງໆນີ້ນັ້ນ ເຂົາປະໃຫ້ອີ່ປ້າອີກແລ້ວພີ່ນ້ອງ. ໃບເຂົ້າຫຼານອີ່ປ້າ ຄັນບໍ່ໄປເອົາກໍເອີ້ນໃສ່ ອ້າວ ອ້າວ ເອີ້ນໃສ່ອີ່ແມ່. ໃຜລູກເອີຍ ອ້າຍຜູ້ເຂົາກຳລັງມາພຸ້ນ. ໄປ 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 ໄປເອົາບັກຂາມໄປ ຍັງບໍ່ຮອດກົກບັກຂາມຢູ່ບານນີ້. ມາພີ່ນ້ອງ ມື້ນີ້ກໍຊິມາເອົາໝາກຂາມກັບໃບເຂົ້າພີ່ນ້ອງ. ມາເອົາໝາກຂາມເນາະ ໃບເຂົ້າເນາະ ເອົາໝາກຂາມເນາະ. ນີ້ພີ່ນ້ອງ ໝາກຂາມເດີທຸກຄົນ. ໂອ້ຍ ຊິເອົາໄດ້ ເອົາໂລດລູກ ເອົາໂລດ. ມື້ນີ້ອີ່ລຸງກັບອີ່ປ້າກັບລູກຫຼານຫຼາຍເດີພີ່ນ້ອງ ຜູ້ມີແຕ່ລູກແຕ່ຫຼານທັງນັ້ນ. ນີ້ບໍ່ແມ່ນລູກແມ່ປ້າເດີພີ່ນ້ອງ ອັນນີ້ລູກຫຼານ. ນີ້ເຂົາເຈົ້າມາຫຼິ້ນນຳໃບເຂົ້າຫຼານ ໃຫ້ອີ່ລຸງຂຶ້ນຕົ້ນຂາມໃຫ້. ໂອ້ ຫຼານເພິ່ນກໍບໍ່ໄດ້ໃສ່ເກີບໃຫ້ໃບເຂົ້າອີ່ປ້າກະ ກ່ອນຊິບໍ່ໄດ້ໃສ່ເກີບນີ້ ພໍ່ແມ່ບໍ່ເອົາອອກມາແຕ່ໃນໂຮເດີທຸກຄົນ. ບໍ່ກ່ຽວກັບອີ່ແມ່ປ້າເດີ ພໍ່ກັບແມ່ເພິ່ນບໍ່ເອົາອອກມາໃຫ້ເອງ ເອົາລູກມາໃຫ້ອີ່ແມ່ປ້າ ພັດບໍ່ເອົາເກີບໃຫ້ຫຼານຂ້ອຍ. ໃບເອີຍ ໃບເຂົ້າ. ນີ້ກໍຄືລູກຫຼານອີ່ລຸງເດີພີ່ນ້ອງ ນີ້ກໍແມ່ນ ນີ້ກໍຫຼານອີ່ລຸງຄືກັນ. ຈຽບ ຈຽບ ເພິ່ນກໍໄດ້ພີ່ນ້ອງ ຕົບມື ນີ້ແຫຼະເພິ່ນວ່າເນາະພີ່ນ້ອງ ມີລູກມີຫຼານຫຼາຍແລະດີ ເພິ່ນວ່າ ບໍ່ໄດ້ອາໄສກັນຢ່າງໜຶ່ງ ກໍໄດ້ອາໄສກັນຢ່າງໜຶ່ງເດີທຸກຄົນ. ມີລູກມີຫຼານແລະດີເດີທຸກຄົນ. ມີຫຍັງລຸງ? ກະປອມ. ລັດນະແມ່ໄມ້ ແມ່ນ ລັດນະແມ່ລູກ ຈ້ວຍ ລັດແລະລູກ ໃນໃສກະປອມ. ນີ້ກໍຄືຫຼານ ຫຼານໆກັນທັງນັ້ນພີ່ນ້ອງ. ອີ່ລຸງອີ່ປ້ານີ້ ບໍ່ເຄີຍລັງກຽດລູກຫຼານເດີພີ່ນ້ອງ. ຄືໃສ່ວ່າລູກຫຼານ ມື້ນີ້ເຂົາເຈົ້າເປັນເດັກນ້ອຍພີ່ນ້ອງ ມື້ໜ້າເຂົາເປັນຜູ້ໃຫຍ່ພີ່ນ້ອງ. ຮະ ໂອເຄ ເກັ່ງຫຼີ ເກັບ ເກັບພີ່ນ້ອງ. ແມ່ນໃຜຊິເວົ້າແນວໃດ ປ້າກໍບໍ່ໄດ້ສົນເນາະພີ່ນ້ອງ. ປ້າກໍມີຄວາມສຸກຢູ່ນຳລູກນຳຫຼານ ຢູ່ກັບອີ່ລຸງອີ່ປ້າ ຢູ່ກະໄຮ່ຢູ່ນາຄືແບບຊີ້ແຫຼະພີ່ນ້ອງ. ເຮັດຫຍັງເຂົາກໍຮູ້ຈັກເຮັດຊ່ອຍເດ້ພີ່ນ້ອງເອີຍ. ເຫັນວ່າເຂົາເຈົ້າເປັນເດັກນ້ອຍກໍຫັ້ນເດ້ ຖິ້ມລົງພໍດີ ໃບເຂົ້າໄປເຊິ່ງນັ້ນແຫຼະເດີ ຫຼານເຈົ້າກໍຫັ້ນເດ້ຫະ. ໃບເຂົ້າກໍມີສວນນຳໝູ່ ເພິ່ນກໍຢາກເກັບມະຂາມນຳໝູ່ເດ້ພີ່ນ້ອງ. ມີບາງຄົນເນາະພີ່ນ້ອງ ເຫັນລູກເຫັນຫຼານ ໂອ້ຍ ຂີ້ດື້ ຄືຢາກຕາຍ ນີ້ໂນ່ນນີ້ນັ້ນ. ປ້າກໍເຄີຍໄດ້ຍິນບາງຄົນເຂົາມັກເວົ້າເນາະພີ່ນ້ອງ ແຕ່ແມ່ປ້ານີ້ບໍ່ເຄີຍຊີຣຽສນຳຄວາມວ່າເດັກນ້ອຍດື້. ຍາມເຮົາບໍ່ໄດ້ຢູ່ນຳເຂົານີ້ພີ່ນ້ອງ ຮູ້ສຶກວ່າເຫງົາເດີພີ່ນ້ອງ. ຢູ່ນຳລູກນຳຫຼານນີ້ກໍມ່ວນໄປແນວໜຶ່ງພີ່ນ້ອງ. ກິນຫຍັງກະແຊບ ມີລູກມີຫຼານ ເຂົາເຮັດຫຍັງເຂົາກໍຊ່ອຍເດ້ພີ່ນ້ອງ. ເຮົາບອກເຂົາກໍຟັງ. ເຮົາຄິດວ່າອາໄສເຂົາເນາະ ຄືອາໄສໄປຊີ້ແຫຼະ. ເຮັດຫຍັງເຂົາກໍຊ່ອຍ ຄືປ້າເຖົ້າ ອີກຈັກໜ້ອຍນີ້ກໍມີແຕ່ລູກແຕ່ຫຼານແລ້ວ ເບິ່ງພີ່ນ້ອງ ເບິ່ງບໍ່ເບິ່ງກໍຊ່າງດອກພີ່ນ້ອງເອີຍ ຂໍພຽງແຕ່ວ່າໄດ້ເບິ່ງລູກເບິ່ງຫຼານກໍມີຄວາມສຸກ ສະເພາະອີ່ລຸງກັບອີ່ປ້ານີ້ນັ້ນ. ເກັບລູກ ຢາກຝາກເຕືອນທຸກຄົນເນາະພີ່ນ້ອງ ມີລູກມີຫຼານໄວ້ນະດີເດີພີ່ນ້ອງ ຢ່າໄປຄິດວ່າລູກຫຼານນະ ວ່າເຂົາດື້ເຂົາຫຍັງລະລຳຄານເຂົາ ຢ່າຄິດແນວນັ້ນພີ່ນ້ອງ ດື້ເຮົາກໍບອກ ເຮົາເປັນພໍ່ເປັນແມ່ ເປັນຜູ້ໃຫຍ່ເນາະພີ່ນ້ອງ ສອນເຂົາແນວດີ. ເລື່ອງດື້ລູກໃຜບໍ່ດື້ບໍ່ພີ່ນ້ອງ ມັນກໍດື້ຂອງໄວເດັກເດ້. ເອີຍ ຮູ້ບໍ່ພີ່ນ້ອງ ຄວາມສຸກແທ້ຈິງວ່າຢູ່ກັບຫຍັງ? ບາງຄົນວ່າຢູ່ກັບເງິນ ເງິນກໍມີສ່ວນໜຶ່ງພີ່ນ້ອງ ເລື່ອງເງິນກໍຊື້ຈ່າຍໃຊ້ແນວອື່ນ ແຕ່ຊື້ຄວາມສຸກທຸກຢ່າງໃຫ້ເຮົາບໍ່ໄດ້. ເຮົາຢູ່ກັບລູກກັບຫຼານກໍມ່ວນບໍ່ເຫງົາພີ່ນ້ອງ ມີຫຍັງກໍກິນ ພາລູກພາຫຼານກິນມ່ວນແຊວໆ ນີ້ກໍຄືຄວາມສຸກຂອງແມ່ປ້າເນາະພີ່ນ້ອງ. ປ້າເວົ້າເລື່ອງເງິນຄຳ ປ້າມີບໍ່? ປ້າບໍ່ມີພີ່ນ້ອງ ແຕ່ລຸງກໍດີ້ນລົນຫາເປັນລູກຈ້າງ ນາຍຈ້າງໝູ່ພີ່ນ້ອງ ເປັນກຳມະກອນເຮັດນູ້ນເຮັດນີ້ຫັ້ນແຫຼະ. ໄດ້ຫຍັງມາກໍຊື້ຂອງຢູ່ຂອງກິນມາສູ່ລູກສູ່ຫຼານ ລູກຫຼານເຂົາເຈົ້າກໍມາແກວ່ນເດ້ ແກວ່ນອີ່ລຸງມາແຊວແຊວຢູ່ນີ້ແຫຼະ ຢູ່ໄຮ່ຢູ່ນາແມ່ປ້ານີ້ແຫຼະ. ໂອ້ ພາກັນເກັບເດ້ ເຫັນບໍ່ ເຂົາກໍຍັງຮູ້ຈັກເຮັດ ເຂົາໃຫຍ່ສ່ຳນີ້ ເຂົາກໍຍັງຮູ້ຈັກຊ່ອຍວຽກສ່ຳນີ້ເນາະພີ່ນ້ອງ ເຂົາເຈົ້າໃຫຍ່ເຂົາກໍຮູ້ຈັກຊ່ອຍ. ເຮົາກໍຕ້ອງແຍກແຍະ ບໍ່ໄດ້ຄິດໃສ່ແຕ່ວ່າ ມີແຕ່ບາງຄົນເຂົາຄິດວ່າ ໂອ້ຍ ເດັກນ້ອຍຫຼາຍລຳຄານໝຸດໝັດ. ແມ່ນ ເຈົ້າບໍ່ມັກລູກມັກຫຼານ ກໍແມ່ນຄວາມເຈົ້າ ຍາມເຈົ້າບໍ່ໄດ້ຂັດສົນຫຍັງເນາະພີ່ນ້ອງ ຂັດສົນເຊັ່ນວ່າ ມີມື້ໜຶ່ງເຮົາຕ້ອງໄດ້ອາໄສເຂົາ ອາໄສແບບໃດ? ເຂົາເປັນເດັກນ້ອຍ ລູກເອີຍ ຕັກນ້ຳໃຫ້ກິນນະ ເຂົາກໍຍັງຕັກໃຫ້ເຮົາໂບຍໜຶ່ງສອງໂບຍ ກໍຄືຄວາມໄດ້ອາໄສແຫຼະພີ່ນ້ອງ ເຂົາກໍຮູ້ຈັກຄວາມເຮົາບອກເຂົາກະ ຄືໄປຊີ້ນີ້ ແມ່ປ້າບໍ່ພາກັນເກັບມະຂາມເດີ ຝາກມາໃຫ້ແມ່ປ້າລັນ ເຂົາກະພາກັນມາຊ່ອຍໄດ້ເກັບປຸບປັບປຸບປັບ. ນີ້ໃບເຂົ້າຂີ້ບໍ່ດື້ ອີ່ປ້ານີ້ກະນັ່ງຢູ່ໂຫກຸດໆຫຍອງໆ ນີ້ກະຫັ້ນໄດ້ບໍ່? ຄວາມສຸກແທ້ຈິງກໍຄືຢູ່ກັບລູກກັບຫຼານ ຢູ່ແບບບ້ານໆ ໄມ່ເຫງົາທັງນັ້ນ. ເບິ່ງຄົນຊື້ໃບເຂົ້ານີ້ນາ ກິນຫຍັງເນາະຫຼານອີ່ປ້າ ຄືເປັນຕາຊັງແທ້ເດ ໃບເຂົ້າຄົນງາມ ເປັນຕາຊັງຈັງລະຫຼານໄຄພີ່ນ້ອງ ຫຼານອີ່ລຸງອີ່ປ້າ ເບິ່ງຄັກໆ ຫົວຫຍອງໆ. ເກັບໆ ລູກ ໂອ້ ພາກັນດຸເກັບ ຄືໝົດ ໂອ້ຍ ລຸງເດີ ໝົດ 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 ອ້າຍ ໂອ້ຍ ໂອ້ຍ ເອົາຫົວລົງກ່ອນບໍ່ ເອົາຫົວລົງກ່ອນບໍ່ ນີ້ເບິ່ງດູນີ້ ລຸງກະ ເບິ່ງດູນີ້ ເອົາຫົວລົງກ່ອນກໍໄດ້. ລູກຫຼານກະຫົວແຊວໆ ເບິ່ງລຸງພີ່ນ້ອງ ອີ່ລຸງກໍມີຄວາມສຸກກັບອີ່ຫຼານ. ອ້າຍ ເອົາຫົວລົງກ່ອນພີ່ນ້ອງເອີຍ. ເພິ່ນກໍຍ່າງມາໃສ່ລຸງເພິ່ນລະໄດ້ລະ. ອັນເດ ເພາະແນວລ້ຽງແຕ່ນ້ອຍເນາະ ທຸກຄົນເຫັນໃນໃສກໍໄຫ້ໃສ່ໂລດ. ເອົາ ເພິ່ນພໍມັນວ່າ ອັນເດ ງາມ ເພິ່ນວ່າ ເພິ່ນໄຫ້ເດ້. ມາເບິ່ງພີ່ນ້ອງ ມະຂາມໄດ້ຫຼາຍສ່ຳໃດ ມາເບິ່ງນຳກັນເນາະພີ່ນ້ອງເນາະ. ປ້າ ເດ້ ມະຂາມພີ່ນ້ອງ ໄດ້ບັກຫຼາຍໆໜຶ່ງ ເກັ່ງ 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 ເກັ່ງ. ມາເດີເຂົ້າ ເຂົ້າເອີຍ ເຂົ້າ ເຂົ້າ ມາພີ້ລູກ ມານຳແມ່ພີ້ ມາພີ້ ມາພີ້ ມາພີ້ລູກເອີຍ ມາພີ້ ມາຄົນເກັ່ງ ໂດຍ ມາພີ້ລູກ ມາ ມາພີ້ ມາ ມາຫຼິ້ນນຳໝູ່ພີ້ ມາ. ຈັກຄວາມລະໃຫຍ່ແລ້ວພີ່ນ້ອງ. ປັດຖືກຊະເດີຫຼານຫັ້ນລຸງເອີຍ. ໃຜ ລົດພອດ. ມົດ ບໍ່ແມ່ນມົດແດງ ໄປແລ້ວ. ມົດຫຍັງ? ມົດແດງ ມົດໄຮ່ ມົດໄຮ່ ເອີຍ ອີລຸງ ບໍ່ແມ່ນມົດໄຮ່ ມົດແດງ ມົດໄຮ່. ເບິ່ງພາລູກຫຼານເພິ່ນກະຫັ້ນ ໄປຕົບອີລຸງ ໄປປັດຊ່ອຍ ໄປປັດຊ່ອຍລຸງເດ້ ຫຼານເພິ່ນກະ. ປົດເອົາລູກ ປົດອອກ ມັນມີມົດ ປົດເອົາເດີ ຄັນເຫັນລະ ຫັ້ນ. ຢ່າເດີ ຄຶ່ງເດີ ລໍເດີ ຄຶ່ງເດີ ນ້ອງຂຶ້ນລະ ຄຶ່ງເດີລູກ. ຢ່າຕ້ອງ ຢ່າຕ້ອງ ຢ່າງັດຂຶ້ນເດ້ ມັນນັ້ນເດ້. ຊ່ຳນີ້ແຫຼະ ເມືອແລ້ວກໍໃສ່ຖົງ. ມານີ້ ໝາກຂາມພີ່ນ້ອງ ຝາກໄປໃຫ້ນ້ອງສາວຢູ່ປາກໃຕ້ ຢູ່ປາກເຊ ພີ່ນ້ອງ ປາກເຊ ນີ້ແຫຼະ ພີ່ນ້ອງ ເຮົາປ້າກໍບໍ່ໄດ້ຫຍັງ ໄດ້ໝາກຂາມເນາະ ທາງເຂົາບໍ່ມີໝາກຂາມເດີພີ່ນ້ອງ ທາງຜູ້ບໍ່ມີຕົ້ນໝາກຂາມ ປ້າລຸງກໍເລີຍເກັບໃຫ້ເພິ່ນມາໃສ່ຕົ້ມໃສ່ແກງ ໝາກຂາມດິບ ເອົາໄປສົດໆ ຜັກງາມໆ ເນາະ ໄປເຂົ້າເນາະ ປ້າກໍຊວນລູກຊວນຫຼານ ໄປລູກຫຼານໄປເກັບໝາກຂາມ ເຂົາກໍເຍີຍໆ ມາ ຄືແມ່ປ້າເວົ້າແຫຼະພີ່ນ້ອງເອີຍ ເຂົາເຈົ້າໃຫຍ່ສ່ຳນີ້ກໍໄດ້ອາໄສເຂົາສ່ຳນີ້ ເຂົາກໍໂຮມມາຢູ່ແຕ່ນຳອີ່ລຸງອີ່ປ້າພີ້ແຫຼະ ຢູ່ແຕ່ຖຽງນາພີ້ແຫຼະ ລຸງອີ່ປ້າກໍມ່ວນ ມີລູກມີຫຼານຫຼາຍໆ ກໍຫັ້ນເດ້ ອັນນີ້ກໍແຫ່ໆ ຫຼານຄົນນີ້ກໍຄົນໜຶ່ງ ອັນນີ້ກໍ ແມ່ນບໍ່ລູກ? ຂໍຈົບຄລິບເນາະທຸກຄົນ ຢ່າລືມເປັນກຳລັງໃຈໃຫ້ຊ່ອງລຸງພັນຊາວນາ Channel ແດ່ເດີພີ່ນ້ອງ ອີ່ປ້າອີ່ລຸງກໍເຮັດຄລິບມາຕັ້ງບັກຫຼາຍໆ 2 ປີແລ້ວເນາະພີ່ນ້ອງ ເກືອບ 3 ປີ ລຸງກັບປ້າກໍຍັງບໍ່ໄດ້ເງິນເທື່ອເດີພີ່ນ້ອງເດີ ໄດ້ຍິນແຕ່ນ້ອງຊາຍເວົ້າວ່າຫາກະຜ່ານການສ້າງລາຍໄດ້ ແຕ່ບໍ່ຮູ້ວ່າຈັກຜ່ານແນວໃດ ປ້າຍັງບໍ່ຈັກເລີຍ ເພາະວ່າປ້າບໍ່ຮູ້ຈັກດ້ານນີ້ພີ່ນ້ອງ.